ໄດ້ເຮືອນໄດ້ຊານແລ້ວ ເຂົາກໍບໍ່ເບິ່ງອັນນີ້ ເຂົາກໍໄປບ່ອນອື່ນ. ແມ່ນ ຕອນນີ້ເພິ່ນຊ່ວຍເຮົາແຫຼະ ເວລາເພິ່ນໃຫ້ເງິນໃຫ້ຄຳບໍ່ ເຮົາກໍເກັບໄວ້ເທື່ອເລັກເທື່ອນ້ອຍເນາະ. ແມ່ນ. ເພິ່ນບໍ່ໄດ້ຊ່ວຍເຮົາຕະຫຼອດໃດ ເພິ່ນຊ່ວຍພໍເຮົາມີກິນມີຢູ່ ມີບ່ອນພັກອາໄສ ແລ້ວກໍເພິ່ນກໍໄປຊ່ວຍຜູ້ໃໝ່. ໃຫ້ສະອາດ ມາໃຫ້ເຮັດສົກກະປົກ ວ່າຖົງຢອກຖົງຢາງ ມາໃຫ້ຖົງຢອກເອົາໄວ້ໃນຖົງລະ ກະວ່າເຕັມລະ ບັນໄດເຂົາປະຂະຫຍະກໍໄປປະນະຫັ້ນ ໄປຈຸດ ໄປປະ ຈຸດ. ພີ່ນ້ອງ ນັ່ງຢູ່ເປມື້ນີ້ເນາະ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນກັບຊ່ອງສາວບຸນມາຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍຄືຊື້ກະຕິກນ້ຳກ້ອນມາໃຫ້ທາງນ້ອງອາເບີຍມື້ນີ້. ທາງເອື້ອຍເພິ່ນວ່າໃຫ້ຊື້ກະຕິກນ້ຳກ້ອນໃຫ້ອາເບີຍແດ່ວ່າຊັ້ນເນາະ ພໍໄດ້ກິນນ້ຳເຢັນວ່າຊັ້ນ. ສາວບຸນກໍເລີຍຈັດມາໃຫ້ເລີຍພີ່ນ້ອງເອີຍ. ມື້ນີ້ກໍໄດ້ມາພົບມາພໍ້ກັນໃນຍາມແລງພີ່ນ້ອງເອີຍ. ຕອນນີ້ກໍໄດ້ ສາວບຸນກຳລັງວ່າຊິກັບ ກໍເລີຍໄປຊື້ນ້ຳກະຕິກນ້ຳກ້ອນໃຫ້ເພິ່ນສາກ່ອນ. ອາກາດມັນຮ້ອນໆ ພີ່ນ້ອງ ແຕ່ວ່າບໍ່ຮູ້ຕອນນີ້ວ່າຝົນຕົກທາງໃດເນາະ. ສາວບຸນກະເຫັນທາງແມ່ລາວມາຊີ້ ສາວບຸນກະດີໃຈເດ້ພີ່ນ້ອງເອີຍ. ເຫັນນ້ອງເພິ່ນກະມີຄວາມອົບອຸ່ນ ແຕ່ວ່າລາວຊິບໍ່ໄດ້ຢູ່ດອກ ເພາະວ່າລາວກະມາວຽກລາວ ຍາມຄິດຮອດກະມາຢ້ຽມເນາະ ທາງແມ່ກັບລູກ ຄືສາວບຸນເວົ້າໄປຫັ້ນແຫຼະ. ມື້ນີ້ກະເລີຍຊື້ນ້ຳກ້ອນມາໃຫ້ ດຽວຊິເຂົ້າໄປກ່ອນເນາະ. ພໍດີມື້ກີ້ນີ້ສາວບຸນໄປ ສາວບຸນວ່າຊິໄປຖາມທາງຊ່າງໄຟ ຫຼືວ່າທາງນາຍບ້ານເພິ່ນ ວ່າເພິ່ນແນວໃດ ເພິ່ນຄືສະມ້ອຍ ເພິ່ນກໍບໍ່ໄດ້ໂທມາຫາສາວບຸນ ສາວບຸນໂທໄປກໍບໍ່ຕິດ ສາວບຸນເລີຍໄປເຮືອນເພິ່ນ ແຕ່ບໍ່ພໍ້ເພິ່ນ ພໍ້ແຕ່ລູກສາວ ກໍເລີຍບອກຝາກຄວາມນຳລູກສາວໄວ້ວ່າ ໃຫ້ພໍ່ໂທມາຫາສາວບຸນແດ່ເດີວ່າຊັ້ນ ສາວບຸນຢາກຄຸຍກ່ຽວກັບຟືນໄຟນີ້ແຫຼະ ວ່າເພິ່ນຊິເອົາຈັ່ງໃດເນາະ ຫຼືວ່າເພິ່ນໃຫ້ເຮົາໃຊ້ຊົ່ວຄາວບໍ່ ຫຼືວ່າຈັ່ງໃດ ເພາະວ່າເງິນເຮົາຍັງບໍ່ໄດ້ຈ່າຍເພິ່ນພີ່ນ້ອງ ແຕ່ວ່າໄຟເຮົາໄດ້ໃຊ້ແລ້ວ ພຽງແຕ່ສາຍຂອງໄຟນີ້ຍັງບໍ່ຕຶງ. ເຫັນເພິ່ນເວົ້າໃນຄລິບວ່າຍັງບໍ່ສຳເລັດປານໃດ ໃຫ້ມາໃຊ້ຊົ່ວຄາວຖ້າວ່າຊັ້ນ ແລ້ວຊິມາເຮັດອີກວ່າຊັ້ນເນາະ. ກະມີແຕ່ຊອມເບິ່ງນຳກັນນີ້ແຫຼະພີ່ນ້ອງ ກັບກົງເຕີຂອງແທ້ມັນກະຍັງບໍ່ໄດ້ມາ ອັນນີ້ໃຊ້ກົງເຕີສຳລອງຢູ່ເນາະ. ສາວບຸນຂໍຂອບບຸນຂອບຄຸນທາງ FC ທີ່ເຂົ້າມາໃຫ້ກຳລັງໃຈສາວບຸນເນາະ ບໍ່ວ່າ FC ເກົ່າ FC ໃໝ່ ກໍຂອບບຸນຂອບຄຸນທັງເອື້ອຍທັງອ້າຍເດີ ເອື້ອຍນ້ອຍ ອ້າຍທີ ແມ່ໜູຄຳສອນ ທີ່ຄອຍໂທມາໃຫ້ກຳລັງໃຈສາວບຸນເນາະ. ຂອບບຸນກໍຂອບຄຸນຫຼາຍໆເດີ. ສາວບຸນກໍມີກຳລັງໃຈນຳທັງແມ່ທັງເອື້ອຍທັງອ້າຍທີ່ມາໃຫ້ກຳລັງໃຈເນາະ. ອັນນີ້ກໍຂອບບຸນຂອບຄຸນທັງເອື້ອຍພອນນຳ ທີ່ມອບວຽກມອບງານໃຫ້ສາວບຸນໃນເຄສຂອງນ້ອງອາເບີຍເນາະ. ຂອບບຸນຂອບຄຸນຫຼາຍໆເດີທັງເອື້ອຍພອນເນາະ. ດຽວເຂົ້າໄປກ່ອນ ຍັງໄງບັດນີ້ເນາະ ສາວບຸນກໍໄດ້. ທາງເຮືອນບ່າວແກ້ວກໍເພິ່ນກົບໄມ້ດັງແອດໆຢູ່ນະ. ເຂົ້າໄປຫາອີກກ່ອນ ກ່ອນຊິກັບບ້ານ ຊື້ອັນນີ້ເດ້ ຊື້ກະຕິກນ້ຳກ້ອນມາຝາກພີ່ນ້ອງເອີຍ. ນ້ຳກ້ອນ 5,000 ເຕັມກະຕິກ ລວມທັງນ້ຳກ້ອນ ລວມທັງກະຕິກ ຜູ້ດີ 80,000 ສາວບຸນຊື້ 80,000 ກີບ ກໍເອົາເງິນຂອງເອື້ອຍພອນເພິ່ນຫັ້ນແຫຼະຊື້ ແລ້ວສາວບຸນກໍບອກເພິ່ນ ມາເຫັນ ໂອ້ ມາເຫັນບັດນີ້ຄືຄຶກຄື້ນຄັກແທ້ນີ້ ຢູ່ໃນຖ້ຳເນາະ. ພາກັນເຮັດຫຍັງອັນນີ້? ໂອ້ ສະບາຍດີ ສະບາຍດີ ສະບາຍດີເບິດມື້ວັນນີ້ຂະໜາດ. ໂດຍ ສະບາຍດີ ຜູ້ທາງພໍ່ຢູ່ໃນ ຜູ້ອອກມານອກພີ້ ເປັນນີ້ໄດ໋ ມັນຮົ່ມເລີຍ. ສະບາຍດີໝົດມື້ເນາະ. ໄຄກວ່າບໍ່ສະບາຍໃດ໋ ຄັນບໍ່ສະບາຍນະບໍ່ຄັກ. ຄັນສະບາຍດີ ຈັກໃຜເປັນໄຂ້ ຈັກໃຜເປັນໜາວບໍ່ຈັກ. ແມ່ນ ສະບາຍດີນະດີທີ່ສຸດ. ຈັກໃຜຕີກັນບໍ່ຈັກ ມີແຕ່ວ່າສະບາຍດີຕະຫຼອດ. ຄັນວ່າເຂົ້າມາບໍ່ສະບາຍດີ ໝ່ອງນັ້ນແຫຼະມັນຜິດປົກກະຕິ. ພີ້ບອຍມານັ່ງຄຽງພໍ່ເຈົ້າພີ້. ສະຫວັນເຮັດຫຍັງ? ຮຽນຄ້ຽວໝາກບໍ່ເຈົ້າກໍໄດ້? ເອີ ເພິ່ນຈະຄ້ຽວໝາກເດ້ ເພິ່ນກໍໄດ້. ຄ້ຽວໝາກ ມາຄ້ຽວໝາກເຕະ ເຮົາສູບຢາຄິວ. ຄ້ຽວໝາກຄິວ. ເອົ້າ ນີ້ເຈົ້າວ່າເຈົ້າຢາກໄດ້ອັນນີ້. ເອີ ຂອບໃຈ ໃຈເດີ. ເບິ່ງດູຫາ. ເຕະ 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 ກະຕິກໄປຊ່າງມັນຄືໜັກແທ້. ໂອ້ຍ ມີນ້ຳກ້ອນ ໄປທອງເອົາມາເຮີ້ຍ. ບໍ່ ເຂົາເພິ່ງໄປຊື້. ໄປເຫັນເພິ່ນວ່າອັນນີ້ກໍເລີຍວ່າໄປຊື້ມາໃຫ້ເລີຍ ທັງກະຕິກທັງນ້ຳກ້ອນນີ້ 80 ຊື້ນ້ຳກ້ອນແລ້ວແຖມກະຕິກ ອັນນ່ະ ຊື້ກະຕິກແລ້ວແຖມນ້ຳກ້ອນ. ສະບາຍດີ. ໂດຍ ຊື້ມີຢູ່ແລ້ວວ່າຈອກ ມີຢູ່ ມີຢູ່ເນາະ ແລ້ວກໍຖອກນ້ຳໃສ່ກິນ. ໃຜດອກມີກະຕິກ ເຮົາໄປຊື້ເອົາເຕັມ ນີ້ເພິ່ນໃຫ້ 5000 ມັນບໍ່ມີໜ່ວຍໃຫຍ່ ກະຕິກນະ. ເອົາຊ່ຳນີ້ລະ ຊ່ຳນີ້ລະ ໝູ່ຂ້ອຍອັນຊື້ຢູ່ພຸ້ນຫັ້ນ ກະຕິກຫຼຸດອັນນີ້ໜ້ອຍໜຶ່ງ ແລ້ວໝູ່ຂ້ອຍກິນສອງຜົວເມຍບໍ່ໝົດເດ້. ຮອດຕອນເຊົ້າພຸ້ນ. ອັນນີ້ມັນຫຼາຍຄົນເດ້ ຄັນວ່າຢູ່ນີ້ກະມັນຮ້ອນ. ໃຄຢູ່ 5000 ກະເຕັມກະຕິກ ມື້ເຊົ້າເລີຍ ແມ່ນ ອອກໄປເອົາ ຄັນຢາກນ້ຳເຢັນ. ແມ່ນ ເອົາເຂົ້າມາບໍ່ໄດ້ໃກ້ເນາະ ໝູ່ຂ້ອຍກະຊ່ຳນີ້ທ່ຽວໄປເອົາ. ໃຄໄດ໋ຢູ່ນີ້ນະ ນ້ຳກ້ອນກະມີ ໂຮງງານນ້ຳກ້ອນ ໂຮງງານນ້ຳດື່ມ ສຳບາຍຢູ່ບ້ານເຮົາໃຫຍ່. ບໍ່ໄຄ ບໍ່ໄຄໜ້ອຍໜຶ່ງເດີ. ບໍ່ມີເງິນ. ບໍ່ມີເງິນ. ເຈົ້າກະບັດແລ້ວເຈົ້າຕ້ອງໄປຫາເຮັດວຽກບັດແຫຼະ ແລ້ວເຮືອນກ່ອນ. ໃຫ້ລະມື້ເຂົາຢາກເຮັດທາງ. ໄປຫາຂຶ້ນ ຊິໄປຫາຂຶ້ນຂີ້ຊີຄືເກົ່າ ຍັງບໍ່ລືມອາຊີບຊັ້ນສູງຢູ່. ບໍ່ໄດ້ວ່າບໍ່ລືມດອກ ຊິຫາຫຍັງຊະ ຫຼືວ່າແມ່ບຸນໃຫ້ໄປຢູ່ນຳເຈົ້າ. ເມືອບໍ່ ເມືອໄຖນານຳ? ເມືອ. ເມືອລະແມ່ ເອົາເມືອໂລດ. ເອົາເມືອເດ້ ເຮັດເຮືອນຢູ່ນີ້ ຄັນຢູ່ໃກ້ນີ້ເອົາເມືອໄຖນາຊ່ອຍແລ້ວ. ຂ້ອຍຊິວ່າ ທີ່ແທ້ກໍບໍ່ໄປ. ບໍ່ ໃຫ້ລາວໄປໂລດ ໃຫ້ລາວໄຖນາຊ່ອຍຫັ້ນ ດຳກໍໄວ ອັນນີ້ຫັ້ນ. ແມ່ນບໍ່? ແມ່ນ. ໂອ້ ຖາມອີ່ແມ່ດູ ຕອນເຮົາຢູ່ລາວໄຖນາແບບບໍ່ໄດ້ກຳລ້ຽວເລີຍ ເຮົາຂາດນານີ້ແບບ ເຮັດໄດ້ຊະ ເລັ່ງຈຳແລ້ວກໍ ໂອ້ຍ ຕາຍ ໄລ່ດຶງເຂົ້າມັນມາ. ລົດຂ້ອຍຊິບໍ່ຂີ້ໂມກແຕກຊະບໍ່ ແບບນະ. ເຮົາປິ່ນໄປເລື້ອຍໆ ເຮົາບໍ່ໄດ້ ຊິເຮັດເຮືອນຊິທັນບໍ່? ກະຈັກ ບໍ່ຈັກ ຟັງເບິ່ງນີ້ແຫຼະ. ແລ້ວຢູ່ນີ້ ໂດຍ ຊິເຮັດຫ້ອງນ້ຳ ແລ້ວ ແລ້ວ ກໍບໍ່ເປັນຫຍັງ ອາເບີຍກໍມີໝ່ອງຢູ່ຢູ່. ແມ່ນ ພໍດີເຂົ້າຂຶ້ນເລົ້າຈັ່ງປຸກ. ອັນນັ້ນເຂົາວ່າຍາມເຮັດນາເຂົາເຈົ້າເອົາເມືອພຸ້ນ ຮຽນມັນແດ່ ຮຽນມັນແດ່. ຮຽນໂລດ. ກ້າເມືອບໍ່? ກ້າຢູ່ດອກ ເຮົາຊິໄປຢ້ານຊ່າງ. ມັນໄກນະ ເຮົານະໄກບ້ານ. ໄກບ້ານ ຈາກບ້ານນັ້ນ ກໍຊ່ຳທ່ຽວກັບໝູ່ເຈົ້າຫັ້ນແຫຼະ. ເຮົານະບໍ່ໄດ້ໄປ ເຮົາມາຊີ້ແຫຼະ. ແມ່ນ. ຜູ້ເຮັດນະ ຜູ້ຢູ່ນາພຸ້ນ. ແມ່ນໆ ຊຸມເຮົານະມາວຽກນີ້. ກໍຄືກັນ. ຄັນຄືວ່າແບບວ່າມັນໃກ້ກັນນີ້ ເຮົາພໍເອົາໄປ ອັນນີ້ມັນໄກ ເສັ້ນທາງໄກ ເຮົາກໍບ່າມື້ມາ. ແມ່ນ ຄືເຫັນນີ້ແຫຼະນີ້. ເຮົາໄປຫາໄຖແຖວນີ້ກໍໄດ້. ຄັນມີຜູ້ຈ້າງແລ້ວໄຖໂລດເດີ ເພິ່ນໃຫ້ເງິນແລ້ວເຮັດໂລດ. ອັນໃດເປັນເງິນນະ ຢ່າໃຫ້ມັນເຫຼືອ. ມື້ອື່ນມື້ຮືເຂົາຊິຈ້າງ. ເຂົາວ່າບໍ່? ແມ່ນ. ເພິ່ນຊິຈ້າງເທົ່າໃດ? ປະມານຢູ່ລ້ານປາຍ. ນາໃຜ? ຢູ່ບ້ານນາທອງ. ໂອ້ ນາໂລ. ໂອ້ ໂອ້ ເຂົາຊິຈ້າງຜູ້ດຽວເຈົ້ານະ? ຜູ້ດຽວຫັ້ນແຫຼະ. ເຮົາຮັບເໝົາຢູ່ແລ້ວ. ຮັບລົດເຂົາ? ລົດເຂົາແຫຼະ ລົດເຮົາ ປານຊິມີລົດໄປໄຖ. ພໍໄຖຢູ່ເນາະ. ມີແຕ່ລົດຖີບນີ້ແຫຼະໄປໄຖ. ດີກວ່າຢູ່ຊື່ໆໄປໂລດຫຼ້າເອີຍ ຄັນມີຜູ້ຈ້າງເນາະ. ແຄ່ນີ້ຊິໄປທາງໃດມາທາງໃດນະ ໃຫ້ບອກແດ່. ໄປແຕ່ເຮົາບໍ່ໄດ້ໄປນອນຢູ່ພຸ້ນນະ. ບໍ່ແມ່ນວ່າເຮົາຊິໄປແລ້ວໄປເລີຍ. ບໍ່ເກີນ 3 ມື້ເຮົາໄຖແລ້ວ. ໂອ້ ເຜີໆບໍ່ຮອດ 2 ມື້. ກໍໄຖຂຸດຊື່ໆ ມັນນາບໍ່ໄດ້ກວ້າງ. ເຈົ້າບໍ່ໄດ້ໄປຖາມມາໂລ ລາວຢູ່ບໍ່ຢູ່ກໍໄປຕັດໄມ້ບໍ່ ໂຊຈັກສະຕິນ. ເຈົ້າມາ ເຈົ້ານັ້ນກໍພາໄປໄຖ ເມືອໄຖແລ້ວກໍ 2 ມື້ກໍແລ້ວ ເຈົ້າໄຖສອງຄົນ. ໂຊຈັກສະຕິນບາດຕີນ ແລ້ວກໍເລີຍວ່າລົງຂີ້ຕົມບໍ່ໄດ້. ແລ້ວກໍມັນກໍເຊົາໄວ້ແຫຼະ ມັນກໍໄດ້ແຫຼະເງິນ. ພໍໄດ້ຊື້ບັກພິກບັກນົວກິນແລ້ວກໍຢ່າລູກເອີຍ ຊື້ຢາສູບ. ໄດ້ເງິນມາກໍໃຫ້ປະຢັດແດ່ ບໍ່ແມ່ນວ່າເຫັນເງິນນີ້ຊິໃຊ້ສຸ່ມສີ່ສຸ່ມຫ້າເນາະ. ລາວຍັງໃຊ້ ລາວໃຊ້ເງິນເກັ່ງອະເວີຍຫະ. ຄັນເຮົາປະຢັດ ເຮົາລວຍແຕ່ເຫິງແລ້ວ. ເຈົ້າຕ້ອງປະຢັດນຳແດ່ ແບບວ່າ ແບບວ່າເຮົາໄວ້ໃຊ້ ບໍ່ເປັນປະຢັດ. ບໍ່ ແບບວ່າ ຫັ້ນວ່າເດັກນ້ອຍຍົວະຜູ້ສາວຍົວະເນາະ ໂຕພັດຊື້ໃຫ້ບັດແບບນັ້ນແບບນີ້ ຢ່າໄປເຮັດ ເຂົາຍົວະໃຫ້ເຮົາທຸກ ຂ້ອຍວ່າ. ໄດ້ຍິນບໍ່ແມ່ເຈົ້າບອກ? ບໍ່ໄດ້. ເຄີຍບໍ່ເຕີມເງິນໃຫ້ຜູ້ສາວ? ບໍ່ເຄີຍ ມີແຕ່ຜູ້ສາວເຕີມໃຫ້ເຮົາ. ແມ່ນບໍ່? ຊິເຂົ້າໄປເບິ່ງ ເຂົ້າໄປເບິ່ງໂລດນຳເຟສ ເຂົາເອົາເນາະ. ໂອ້ ມີແຕ່ຜູ້ສາວເຕີມໃຫ້. ແມ່ນຫັ້ນແຫຼະ ຕາບິດກໍວ່າບອກຮັກເຮົາແມ່ ຊິເຕີມບັດໃຫ້ ບັດເວົ້າໄປເວົ້າມາເຂົາແຫຼະເຕີມໃຫ້ເຮົາ. ຄົນສະຫຼາດ. ຄົນສະຫຼາດ ໂອ້ຍເນາະ. ຫັ້ນສະຫຼາດ ມັນຢ້ານບໍ່ສະຫຼາດ. ເອີຍເນາະ ເຮົາເຕີມໃຫ້ເຂົາ ຢ່າງເຮົາເຕີມໃຫ້ເທື່ອໜຶ່ງໄປ ເຂົາເຕີມໃຫ້ເຮົາໄດ້ລະສອງສາມເທື່ອ. ແລ້ວເຈົ້າຕັ້ງສະຕິໄດ້ ຂ້ອຍກໍມີແຮງ ໃຈແມ່ກໍວາຍ. ລະຫັ້ນລູກໄປແບບນີ້ ແບບວ່າໃນໃຈແມ່ນີ້ມັນ ຜົວກໍບໍ່ຄິດຢາກເຫັນນະ ຢູ່ຜູ້ດຽວແລ້ວນະ ມັນ ຟັງແດ່ເມຍເຈົ້າເວົ້ານະ ແບບນັ້ນໄດ໋ ບໍ່ຢາກເຮັດຫຍັງລະວ່າ ມັນມັດ ບໍ່ຢາກເຮັດອີ່ສັງອີກ ເຂົ້ານ້ຳຊາມປາກໍບໍ່ຄິດຢາກເຮັດ ຢາກຢູ່ ຈັກເປັນອີ່ສັງ ຂ້ອຍນີ້ເປັນປະສາດບໍ່ ຈັກເປັນອີ່ສັງ ມັນຢູ່ໃນໃສແມ່ ປະສາດຫັ້ນຊິດຶງອອກໃຫ້ ມັນຢູ່ນຳໃສວ່າຊັ້ນ ຄັນລູກຊໍໆ ແລ້ວມັນເມື່ອຍ ລະຫັ້ນເຮົາເມືອປຶບເນາະ ເຮົາມາຢາມລາວປຶບ ເຮົາເຫັນໃນເຮືອນ ໂອ້ ມີແຮງຍາວ ແມ່ກໍໄດ້ ຟັງແດ່ເພິ່ນເວົ້າ ຄືຢາກຮັ່ງຢາກມີນີ້ ຫັ້ນວ່າລູກຢູ່ແບບນັ້ນ ຫັ້ນວ່າບໍ່ເຫັນໜ້າລູກລະຄືຢາກທຸກເມືອໜ້າ ແມ່ທຸກກະຢ່າ ຄະແນນລູກສະໜຸກ ແຕ່ວ່າໄປຊີ້ ຄະແນນເຈົ້າສະໜຸກລູກເອີຍ ແມ່ທຸກຢ່າ ເຮົາລະຊິອຸກນຳວ່າແມ່ທຸກຢ່າ ລູກສະໜຸກຄົນດຽວກໍໜ້າຊິບໍ່ມ່ວນນັກເນາະ ທຸກກະຢ່າ ວ່າ ຊັ້ນແລ້ວຄົນຊຸມື້ນີ້ເອີຍ ທີ່ເພິ່ນກໍຢາກໃຫ້ລູກໄດ້ລູກມີ ຄືລູກຂ້ອຍນີ້ມັນກຳລັງຢາກສ້າງຢາກແປງກໍແລ້ວແຕ່ມັນ ຂ້ອຍນີ້ໄດ້ ຂ້ອຍກິນບໍ່ໄດ້ລະຢ່າ ເຖົ້າແລ້ວວ່າຊັ້ນຊະ ເຖົ້າແລ້ວ ມີແຕ່ພຸ້ນ ໄມ້ຕອກໄມ້ກຸ້ງພຸ້ນ ຢາກເອີ້ນອອກໂຄກ ແຊວໆ ອ້າວ ເຮົາເວົ້າໄປກ່ອນ ເກັບຂີ້ກະຕົກບໍ່? ເກັບຂີ້ກະຕົກຫັ້ນແຫຼະ ເກັບຂີ້ກະຕົກຈຸດເຈົ້າຂອງ ເຈົ້າລະຫົວຍົມໆ ເມຍລະເວົ້າຫັ້ນນະ ເພາະລາວຈັ່ງໄດ້ມາເອົາກັນໄດ້ ຢາກຄືໆກັນໄດ້ບາດນີ້ ຄືຜົວເກົ່າ ໂຕນັ້ນທັດຕຳໄປອີກ ໜ້າຕາ ເຫັນບໍ່? ໂອ້ ວ່າຊັ້ນເຮົາກໍຄືລູກຊາຍລາວ ວ່າໜ້າຕາແບບດຽວອະ ຫາກະພໍ່ເຈົ້າຕຳລາວວ່າ ເຈົ້າ ພໍ່ເຮົາແຕ່ກີ້ຕຳກໍໂຕຂຶ້ນໆ ຕຳແລ້ວຄືເຈົ້ານັ້ນເນາະ ຄ່ອຍເຮົາສູງນະ ຫັ້ນເຮັດຄັກ ໆ ສູງຫັ້ນແຫຼະ ຕໍ່ຂາຂຶ້ນ ສູງປະມານແມັດ 50 ແມັດ 50 ຫັ້ນວ່າແລ້ວເຮືອນໂຕນີ້ 2 ແມັດນະແບະ ຫັ້ນເອົາໄວ້ເຮັດເຮືອນຄົວ ເຫັນເພິ່ນເວົ້າວ່າເບິ່ງກ່ອນ ຖ້າວ່າມັນປຸກໄດ້ບໍ່ແຖວນີ້ ແບບວ່າ ຖ້າມັນໄດ້ແລ້ວນະ ຖ້າບໍ່ໄດ້ແລ້ວເພິ່ນຊິໄດ້ຂຸດທໍ່ຫ້ອງນ້ຳນະທາງນີ້ ແມ່ນ ເພາະວ່າເຂົາເຈົ້າຕັ້ງອັນກະຕ໊ອບນີ້ ຖ້າວ່າມັນຂຸດໄດ້ກໍບໍ່ໄດ້ມ້າງ ຖ້າວ່າມັນຂຸດຂຸມໄດ້ນະ ເພາະວ່າ ກໍບໍ່ໄດ້ເລິກເລີຍເນາະແມ່ ເຮົາຂຸດຂຸມ ບໍ່ເລິກດອກ ເພາະວ່າອັນນີ້ມັນກໍເລິກຢູ່ແລ້ວ ຫາເຈົ້າໄດ້ຂຸດລົງປະມານບໍ່ເກີນ ພຽງຫົວເຂົ່າ ບໍ່ເກີນແມັດໜຶ່ງ ປະມານແມັດໜຶ່ງ ຄັນເຈົ້າຊິໄດ້ຂຸດລົງນະ ແມ່ນ ເພາະວ່າດິນນີ້ມັນຕ່ຳຢູ່ແລ້ວນະ ເບິ່ງວ່າຖ້າວ່າມັນບ່ອນນີ້ ຫົກທໍ່ພຸ້ນບໍ່ວະ ຫົກທ່ອນ ຖ້າວ່າບ່ອນນີ້ເນາະ ຖ້າວ່າມັນບໍ່ນັ້ນກໍແມ່ນວ່າໄດ້ຂຸດ ໄດ້ມາ ໄດ້ໂຈມອອກເພິ່ນວ່າ ຄັນຄືວ່າມື້ຊິໄດ້ໂຈມອອກ ມື້ຊິເຮັດເຮືອນເຮັດຊານ ຍໍເຮືອນຍໍຊານ ກໍຊິໃຫ້ເຈົ້າມາ ແມ່ນ ມາບັດເພິ່ນໄດ້ມື້ຍໍ ໄດ້ມາເຮັດກິນເຮັດຢູ່ ອັນມື້ຍໍຫັ້ນແຫຼະ ແມ່ນ ພໍໄດ້ເຮັດກິນ ເທື່ອເທື່ອຫາຄົນມາ ມື້ມາແຕ່ມື້ຍໍກໍໄດ້ດອກ ກະເພາະວ່າເຮົາກໍບໍ່ໄດ້ອັນ ຄັນວ່າໄດ້ເຮັດກໍເຮົາບໍ່ໄດ້ ໃຫ້ແມ່ບຸນແລ້ວໄປຫາຂໍຄົນໃຫ້ ເຮົາບໍ່ມີບັດໄປຂໍ ຫາຂໍໃຊ້ ຂ້ອຍແຮ່ງບໍ່ຈັກຄົນ ບໍ່ ອັນເສົານີ້ນະ ມັນບໍ່ຍາກຄືຂອງບ່າວແກ້ວ ຂອງບ່າວແກ້ວມັນຂຶ້ນພ້ອມສາມ ຂອງເຈົ້ານະມັນຂຶ້ນເທື່ອລະຕົ້ນ ສີ່ຄົນກໍຍໍໄດ້ ຫ້າຄົນນຳມື້ນີ້ກໍໄດ້ ຂອງເຈົ້ານະມັນຂຶ້ນເທື່ອລະຕົ້ນ ຂອງບ່າວແກ້ວລະເພິ່ນຕີໃສ່ກັນເບິດສາມຕົ້ນເດ້ ອັນບໍ່ຫຼາຍຄົນບໍ່ໄດ້ ແມ່ນ ປະມານ 10 ປາຍຄົນຈັ່ງຂຶ້ນ 10 ເປັນ 20 ພຸ້ນແຫຼະເນາະ ແມ່ນ ຜູ້ດຶງຜູ້ກໍດຶງ ຜົວຂຶ້ນຍາກ ເພາະວ່າຂອງເຈົ້າມັນພັດຂຶ້ນເທື່ອລະຕົ້ນ ບັດນີ້ ຂອງເຂົາມັນຂຶ້ນສາມ ທັງໄມ້ອີກສີ່ ບັດ ຈັກມື້ໃດແລ້ວຊິໄດ້ເຮັດກະຄ່ອຍເຮັດຄ່ອຍໄປ ຄ່ອຍເປັນຄ່ອຍໄປ ຜູ້ໃຫຍ່ເພິ່ນໃຫ້ເງິນມາຕໍ່ກໍໄດ້ເຮັດໄດ້ເລີຍ ດຽວນີ້ນະສັ່ງໄມ້ແລ້ວ ບໍ່ຮູ້ວ່າເພິ່ນຊິຜ່າໃຫ້ແລ້ວມື້ໃດ ໂທຖາມສັ່ງແລ້ວໄມ້ ເຈົ້າສັ່ງຢູ່ໃສ? ໂທຖາມເພິ່ນແຫຼະ ເພິ່ນຍັງຖາມລາຄາເພິ່ນນະ ຜູ້ມາສົ່ງໄມ້ຢູ່ນີ້ຫັ້ນ ບໍ່ ຂ້ອຍປ່ຽນຜູ້ໃໝ່ ປ່ຽນຜູ້ໃໝ່ ປ່ຽນ ແບບປ່ຽນຜູ້ໃໝ່ ແບບວ່າເພິ່ນໄດ້ຫຼາຍເດ້ຜູ້ນີ້ ປ່ຽນໃຫ້ຜູ້ອື່ນໄດ້ເງິນນຳແດ່ນະ ຊິຫາຜູ້ໃໝ່ກ່ອນ ຕະກີ້ວ່າຊິເຂົ້າໄປຫາໃນບ້ານຫັ້ນວ່າ ເຮົາກໍບໍ່ຈັກຄົນເນາະ ພໍດີບ່າວນັ້ນໄດ້ມີເຟສລາວ ລາວວ່າຄັນຊິຢາກໄດ້ໄມ້ເລີຍໂທຫາເດີ ລາວກໍເລີຍໂທໃສ່ລາວເບິ່ງມື້ເຊົ້າ ອັນນີ້ເດີ ວ່າ ມັນສັ່ນໂຕນີ້ນະ ມັນມາອອກນະ ມັນມາຫົ່ມນະ ຄັນມັນມາຫົ່ມແລ້ວພັດຝົນ ຖ້າມັນພາດລະປຽກໝົດ ອັນໃດ? ນີ້ໆ ໂອ້ ຄອນມັນນີ້ ຄອນນີ້ ໂອ້ ເພິ່ນນ້ອງແນວເພິ່ນເຮັດໃຫ້ລາວຢູ່ຊົ່ວຄາວອັນນີ້ ເພິ່ນເຮັດຢູ່ຊົ່ວຄາວນີ້ ເພິ່ນປຸກຖ້າ ເພາະວ່າມັນບໍ່ມີຄອນຫັ້ນນະ ເພິ່ນທັນ ໃສ ເພິ່ນທັນໄດ້ເຮັດ ເພິ່ນທັນ ຕໍ່ເອົາບໍ່? ບໍ່ແລ້ວເພິ່ນກະເອົາສີຍົວ ເອົາຂາວໃສ່ ມັນກະອອກຍາວປະມານນີ້ແລ້ວ. ແລ້ວບັດນີ້ບໍ່ເປວເປວ ເຂົາເຮັດເດືອນ. ຖ້າເບິ່ງນີ້ເຮົາຍັງບໍ່ຮູ້ ເຮົາຍັງ ອັນນີ້ມັນເປັນຮູບຮ່າງຊື່ ໆ. ໃຜຊິວ່າເອົາເສົາຂຶ້ນໄປຈົນກາຍຮອດຫົວພຸ້ນ. ເຈົ້າກະເຄີຍເຮັດບໍ່? ເຮັດເຮືອນເຮັດຫຍັງກະເຄີຍເປັນຢູ່ບໍ່? ເຄີຍຢູ່. ກະພໍໄດ້ຢູ່ບໍ່? ໂດຍ. ແຕ່ກີ້ລາວ ຄອກໄກ່ເຮັດຫຍັງເຮັດຫຍັງໄດ້ໝົດ ຮຽບຮ້ອຍ. ບໍ່ໄດ້ຄະນີຊ່າງອີກ. ພໍໄດ້ຢູ່ ແກ້ໄຂເນາະ. ໃນບ້ານກະເປັນເຮົາຂັງໄກ່ຂັງສັດ ມີແຕ່ເຂົາຊື້ນຳລາວ. ກະຊຸມບໍ່? ເອີ ເຮັດຊຸມ. ໂອ້ ຊຸມລະມັນແມ່ນຊຸມ ເຮົາຈົກໄປເທິງຊຸມ ເອົາຫັ້ນໄດ້. ເອີ ເຮັດກະຊຸມ. ບໍ່ເປັນ ບໍ່ໄດ້ແກ້ໄຂ. ເອີ ພໍໄດ້ໃຊ້ເນາະ. ໄຄຢູ່ ໄຄກໍບໍ່ເປັນຫຍັງ. ນີ້ພໍ່ຈຸນີ້ບໍ່ເປັນເດີ ພໍ່ຈຸນີ້ບໍ່ເປັນເຮັດອີຫຍັງ. ເປັນແຕ່ສານກະຕ່າກັບຂ້ອງ. ໂອ້ ພໍ່ເຈົ້າສານກະຕ່າກັບຂ້ອງ. ເດ້ ລາວກໍເປັນຢູ່ເດ້. ເອີ ລາວກໍເປັນກະຕ່າກັບຂ້ອງ ໃຫ້ເຮົາຢູ່ເດ້. ເອີ ເຈົ້າບໍ່ໄດ້ແນວລາວນີ້ບໍ່? ເຈົ້າເປັນຫຍັງນີ້ເຈົ້າ? ເຮົານີ້ ຄັນເຂົາສານເອົາໄວ້ໃຫ້ແລ້ວເຄິ່ງໜຶ່ງ ຂ້ອງເຮົາເຮັດໄດ້. ໂອ້ ຄັນຂ້ອງນະ ກໍ່ໃຫ້ເຄິ່ງໜຶ່ງແລ້ວນະເຮັດໄດ້. ແມ່ນ. ໂອ້ ເພາະວ່າແຕ່ກີ້ເຮົາກໍເຄີຍຮຽນນຳອີ່ພໍ່ ເຮົາບໍ່ໄດ້ເຄີຍເຮັດ ແບບບໍ່ໄດ້ເຄີຍເລີ່ມຕົ້ນກ່ອນ ແບບອີ່ພໍ່ເລີ່ມຕົ້ນໃຫ້ ແລ້ວກໍສານເອງ. ອໍ ໄປກໍ່ ໄປເຮັດນຳລາວຊື່ ແມ່ນ. ເວລາລາວຖິ້ມເອົາໄວ້ກໍສານ ບັກສານ. ບາງເທື່ອເຮົາກໍຈັກຕອກເອົາໄປລັກສານຄົນດຽວ ເຜີໆຫັກໝົດ ເຮົາເຮັດ ເຮົາບໍ່ໄດ້ຈຸ່ມນ້ຳເດ້ສະ ສານເລີຍ. ພາກັນນອນນີ້ແຫຼະມື້ແລງເນາະ. ຝົນບໍ່ໄດ້ຮົ່ວບໍ່ເບີຍ? ບໍ່. ແຕ່ກີ້ເພິ່ນອັດເບິດ ມັນຮ້ອນເດ້ນີ້ ດຽວນີ້ເພິ່ນໄຂອອກບັດນີ້. ນາງເຂົາວ່າ ຢູ່ໃນນີ້ ອັນນີ້ວ່າໝູ່ເຈົ້າຍັງທ່ຽວ ບໍ່ເປັນເຮືອນເປັນຊານ ຈັກໜ້ອຍເຈົ້າໄດ້ເງິນໄດ້ຄຳ ເຈົ້າເສຍຄ່າຟອກຄ່າໄຟ ເສຍຄ່ານ້ຳຄ່າສັງ. ແມ່ນ. ເສຍໝົດ. ແມ່ນ. ເຮົາເສຍ ເຮົາຢູ່ໃນໃສກໍຕ້ອງເສຍ. ແມ່ນ. ເຂົາເບິ່ງແລ້ວເຮົາໄດ້ເຮືອນໄດ້ຊານແລ້ວ ເຂົາກໍບໍ່ເບິ່ງແລ້ວນີ້ ເຂົາກໍໄປບ່ອນອື່ນ. ແມ່ນ. ຕອນນີ້ເພິ່ນຊ່ວຍເຮົາແຫຼະ. ແມ່ນ. ເວລາເພິ່ນໃຫ້ເງິນໃຫ້ຄຳບໍ່ ເຮົາກໍເກັບໄວ້ເທື່ອເລັກເທື່ອນ້ອຍເນາະ. ແມ່ນ. ເພິ່ນບໍ່ໄດ້ຊ່ວຍເຮົາຕະຫຼອດໃດ ເພິ່ນຊ່ວຍພໍເຮົາອັນມີກິນມີຢູ່ ມີບ່ອນພັກອາໄສ ແລ້ວກໍເພິ່ນກໍໄປຊ່ວຍຜູ້ໃໝ່. ຄືຂ້ອຍນີ້ແຫຼະ ຜູ້ຂ້ອຍກໍເຮັດເຮືອນມາຫຼາຍຫຼັງ ແລ້ວກໍໄປເລື້ອຍໆ ແບບໄປເປັນຜູ້ສະພານໃຫ້ຜູ້ໃຫຍ່ເພິ່ນ ກໍເຮັດໃຫ້ເລື້ອຍໆ ມາບັດນີ້ກໍຊິມາຂອງອາເບີຍ ບັດມາຖືກຊ່ວງຝົນຕົກນີ້ ມັນກະຊິຍາກແດ່ຈັກໜ່ອຍ ກະຊິບໍ່ໄດ້ມາທຸກມື້. ມີແຕ່ເຈົ້າ ຄັນວ່າຖືກເພິ່ນມາເຮັດ ຄັນເພິ່ນບໍ່ມາເຮັດ ກະເພິ່ນໂຈະກ່ອນ ແລ້ວແຕ່ຊ່າງເພິ່ນ. ເຈົ້າກະຢູ່ນີ້ແຫຼະ ຍັງໄຄມີໝູ່ເນາະ. ເອື້ອຍນີ້ກະເອື້ອຍ ເອື້ອຍອ້າຍ. ອາໄສກັນແຫຼະ ໃກ້ກັນ. ຈັ່ງວ່າໃຫ້ອາເບີຍ ໃຫ້ລາວຮູ້ຈັກເຮັດກິນເອງແດ່. ເພາະວ່າຫັ້ນແມ່ເຮັດກິນໄປຊ່ອງເບິ່ງ ເອີ ແບບນັ້ນແມ່ກູເຮັດ ແບບນີ້ແມ່ກູເຮັດ. ນັ້ນແຫຼະ ຍັງວ່າ ແລ້ວເຮົາກໍກວາດເອົາ ພອຍເຮົາກວາດ ບ່ອນໃດມັນເປື້ອນ ບ່ອນໃດມັນເປິ ກໍກວາດເອົາອອກ. ໃຫ້ສະອາດຕິ ໃຫ້ສະອາດ ບໍ່ໃຫ້ເຮັດສົກກະປົກ ວ່າຖົງຢອກຖົງຢາງ ມາຫັ້ນຖົງຢອກເອົາໄວ້ໃນຖົງລະ ກະວ່າເຕັມລະ ບ່ອນໃດເຂົາປະຂະຫຍະກໍໄປປະນະຫັ້ນ ໄປຈຸດ ໄປປະ ຈູດ ອອກໄປຈູດທາງນີ້ກໍ ຈູດຖິ້ມ ໄປປະມັນຊະຊາຍ ຈູດຖິ້ມດີກວ່າ. ພໍຢູ່ພຸ້ນຫັ້ນ ກາງກະສອບ ກາງກະສອບ ລາວຈູດຄູ່ມື້. ຫັ້ນລູກມາຢ້ຽມຫັ້ນ ເຮັດຫຶ່ນ ຫຶ່ນ ຫຶ່ນ ເຂົາເມືອນັ້ນ ກາງກະສອບລະຈູດ ບໍ່ຈັກຜ້າອ້ອມ ບໍ່ຈັກຜ້າແພ ສິ້ນຂັດໜ້າ ຜ້າຂະຫຼັງ ຈູດຖິ້ມ. ມັນຫົກ. ອັນນີ້ເຂົາບໍ່ໄດ້ຢູ່ເຫິງ ເຂົາຢູ່ກຸງເທບນີ້ມັນເຊັດ ເຂົາຈູດ. ເຈົ້າມາອີກ ເມືອແລ້ວເຈົ້າກໍມາອີກ ຢ່າງໜ້ອຍກໍຢູ່ນຳລາວຈັກ 10 ມື້ຍັງໄຄເດ້ ເນາະເບີຍເນາະ. ເມືອເອົາຕົວນັ້ນລະ ເມືອເອົາແລ້ວລະ ຈັກແລ້ວ ມາແລ້ວກໍອາທິດໜຶ່ງສອງອາທິດກໍຢູ່ໄດ້. ຂອງເຮົາໄດ້ໝົດແລ້ວ ເພາະວ່າມີເພິ່ນໂທມາມື້ງາຍນີ້ນະ. ເພິ່ນຈະໄດ້ສຳມະໂນນີ້. ເມືອກ່ອນເຮົາກໍເນາະ ໄປເຊັນອັນນັ້ນເພິ່ນນີ້. ເພາະວ່າເພິ່ນເຊັນແລ້ວ ແຕ່ຫາກບໍ່ຜ່ານ ເຊັນເອງ ມາແລ້ວ ແຕ່ວ່າມັນບໍ່ແລ້ວ ເຂົາລະມາກ່ອນ ມາວຽກຕົວນີ້ກ່ອນນະ. ໂອ້ ເຂົາເຈົ້າໄປນຳເອົາເດ້ ເຈົ້າໜ້ອຍໄປນຳ ເຈົ້າໜ້ອຍໄປນຳ ເຂົາວ່າບໍ່ອື່ນກໍນະ ກໍຈັ່ງເມືອ ບໍ່ເມືອມື້ນີ້ເມືອ. ບໍ່ທັນເອົາອີ່ສັງ ກໍເລີຍເມືອພຸ້ນກ່ອນບັດນີ້ເນາະ ເມືອຫາລູກກ່ອນວ່າ. ຫັ້ນວ່າເຮົາໄດ້ງ່າຍກະ ເຂົາເຮັດໃຫ້ງ່າຍກະ ເຮົາຊິເມືອເອົາໃບເຮົາໄປພຸ້ນ ເຮົາໄປຕາມຫຼັງອີກ ຍື່ນເອົາ ຍື່ນຕາມຫຼັງໃຫ້ເຂົາເຈົ້າເອົາອອກ. ລາວນີ້ກໍທົນວ່າບໍ່ງ່າຍ ຍັງຫ້າຫົກມື້ເຈັດມື້ ໂອ້ ເມືອກ່ອນແລ້ວວ່າ. ມາເອົາໃຫ້ມັນແລ້ວຊະ ເຮົາພັດຄົນບໍ່ມີ. ອັນບ່ອນຮັບຈ້າງກໍຢືມມາໄປ ເງິນກໍ ວານນີ້ກໍ 1,000 ກໍຍັງບໍ່ທັນແລ້ວທາງ. ທາງສວນຢາງເຂົາເຈົ້າຫັ້ນນະ ທາງອ້ອມສວນຢາງ. ໂອ້ ທາງໃຫ້ເຂົາ ເຂົາຈ້າງ ເຂົາຈ້າງ. ໂອ້ຍ ແມ່ເອີຍ ຈັກຊິເຮັດຫຍັງລະນີ້. ຮະ? ຕາຂ້າງນີ້ ນີ້ ຕາຂະມິນ. ແມ່ນ. ໂອ້ ຕາເພິ່ນຂະມິນຂ້າງຊ້າຍນັ້ນນະ. ຂ້າງຂວາ. ຄຸ ໃສຂວາເຈົ້າ? ໃສເບື້ອງຂວາ? ແມ່ນແລ້ວ ນີ້ແຫຼະຂ້າງຂວາ. ມັນດີແລ້ວນີ້ ເຈົ້າກໍ ແມ່ເຈົ້າຊິມາເດ້ ເຈົ້າໄດ້ຍິ້ມໄດ້ຫົວ ມັນກໍເບື້ອງຊ້າຍຫັ້ນນະ. ຂ້ອຍມາໃຫ້ອຸກວ່າ ໂອ້ ແມ່ກູກິນອີ່ສັງເດ້ ພໍ່ກູກິນອີ່ສັງເດ້ ຂ້ອຍມາໃຫ້ອຸກແບບນັ້ນ ເຮັດກິນອີ່ສັງ ສັງກິນອີ່ມແລ້ວເນາະ. ອາບນ້ຳອາບໃນ. ບໍ່ແມ່ນວ່າເຮົາຊິອຸກອັນຕາມສັນຍາ ເຮົາໃຫຍ່ແລ້ວ ຄັນວ່າຍັງເດັກນ້ອຍຍັງດູດນົມ ຢ່າວ່າປະແມ່ບໍ່ໄດ້ ອັນນີ້ຄົນໃຫຍ່ແລ້ວ. ເຮັດເອົາ ໃຜໄດ້ກໍສູ້ໄດ້ເອງ ກໍບອກແບບນີ້ລູກເອີຍ. ແມ່ນໆ ແນວມັນແດ່ນະເນາະ. ເຮັດແນວໃດ ໂຕເຮັດແນວໃດ. ໂດຍ ມື້ອື່ນກໍເມືອແຕ່ເຊົ້າບໍ່ ຫຼືວ່າແນວໃດ? ຈົນລົດໂດຍສານບໍ່ໄດ້ອອກ. ໂອ້ ມັນມີລົດລະກໍບໍ່ໄດ້ເມືອ ປະມານ 8 ໂມງ. 8 ໂມງເຊົ້າ. ຄັນຄືວ່າມີພີ່ນ້ອງຢູ່ເຊໂນ ຍັງວ່າເມືອນຳເຮົາຕອນແລງ. ມີບໍ່ພີ່ນ້ອງຢູ່ເຊໂນ? ໂອ້ ມີແຕ່ໄປນອນຫ້ອງພັກຫັ້ນແຫຼະ. ຫ້ອງພັກກໍເສຍເງິນຄືເກົ່າແລ້ວ ຄືນ 200,000 ພຸ້ນເນາະ. ຖ້າຈ້າງລົດເມືອພີ້ໂລດດີກວ່າ ຈາກພີ້ເມືອພຸ້ນເທົ່າໃດ? ເອົາ ຄັນວ່າເຮົາຂີ່ແຕ່ນີ້ຮອດເຊໂນແຫຼະ ກໍເມືອພຸ້ນກະຜູ້ລະແສນ. ໂອ້ ໄຄເດ້ ເຈົ້າໄປຈ້າງຫ້ອງພັກ 200,000 ນະ ເຄິກຈ້າງລົດເດ້ ອົດເອົາ. ຜູ້ອື່ນອອກແຕ່ເຊົ້າເນາະ. ອອກກັບຕົວນີ້ຫັ້ນ ໝູ່ຂ້ອຍສອງຄົນ 300,000. ເຮົາຂີ່ຕົວນີ້ຮອດເຊໂນກໍ 300,000. ຂີ່ແຕ່ເຊໂນໄປຫາຕາແຂກຫັ້ນກໍຜູ້ລະແສນ ກໍເປັນ 200,000. ຂີ່ແຕ່ຕາແຂກໄປຫາບ້ານໝູ່ຂ້ອຍຫັ້ນກໍຜູ້ລະແສນ ກໍເປັນ 200,000 ອີກ. ອໍ ຈາກທ່າແຂກໄປອີກກໍໄກເຕີບບໍ່? ໂອ້ ກໍໄກ. ສັນຍານເຮົາມາແລ້ວແມ່ ດີແລ້ວ. ເລາະຄອງຫັ້ນ ເລາະຄອງ. ສັນຍານມາ ແລ້ວແມ່ເຈົ້າເອົານ້ຳເຢັນໄປກ່ອນ. ແມ່ໂທມາແລ້ວ ແມ່ຂອງເມຍ ແມ່ຂອງເມຍ. ອໍ ແມ່ຂອງເມຍ ເວົ້າໄປ ເຮົາກໍຊິກັບກ່ອນ ຢ້ານຝົນຕົກລັດທາງ. ດຽວຊິກັບກ່ອນເດີ ບັດນີ້ເດີ. ໂດຍ ເຮັດໄວ້ທຸກທີ່ ຮອດລາວ. ເມືອແລ້ວບັດນີ້ ມື້ອື່ນນີ້ຢ້ານບໍ່ໄດ້ມາ ກໍຊິໄປຊື້ກະຕິກນ້ຳກ້ອນມາໃຫ້. ມີແນວກິນແລ້ວກໍເຮັດກິນເອົາບາດນີ້. ໂດຍ ຄັນຢາກ ຄັນບໍ່ຢາກແລ້ວກໍບໍ່ເຮັດ. ໂດຍ ກິນເຂົ້າກິນນ້ຳພຸ້ນແຫຼະ ເຈົ້າກໍຈັ່ງເມືອເນາະ. ໂດຍ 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 ໄປຊະ ຊັ້ນຊິກັບແລ້ວເດີ ເຮົາກໍເດີ. ເອົາ ໂດຍ ສະບາຍດີ ສະບາຍດີ. ໄປ ເອົາ ບໍ່ຂອບໃຈບໍ່ອັນນີ້? ແມ່ເກົ່າບໍ່? ແມ່ເກົ່າກັບຂ້ອຍນີ້ແຫຼະຊື້ມາໃຫ້ນີ້. ຂອບຄຸນ ຂອບຄຸນເດີ ທັງແມ່ພອນກັບແມ່ບຸນທີ່ຊື້ກະຕິກນ້ຳແຂງໃຫ້ ອັນນັ້ນ ນ້ອງອາເບີຍ. ຂໍໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາເດີ. ປາດຖະໜາສິ່ງໃດຮ່ວມໆພັດຖະນາເດີ ສາທຸ. ຍັງເວົ້າບໍ່ຄ່ອຍເກັ່ງ ແມ່ບຸນຜູ້ພາເວົ້າກໍຍາວໂພດ. ຊ້ອມໆ ເຈົ້າເຂົ້າເບິ່ງແດ່ຄລິບໃນຢູທູບນະເດີ. ໂດຍ ເຂົ້າໄປເບິ່ງວ່າເພິ່ນເວົ້າຈັ່ງໃດ ເຂົ້າໄປເບິ່ງເດັກນ້ອຍສ່ຳເຈົ້ານີ້ ມີແຕ່ຄົນທາງເຊໂປນນີ້ ເຈົ້າເຂົ້າໄປເບິ່ງ ມີແຕ່ຜູ້ສາວວ່າເພິ່ນເວົ້າແນວໃດເດີ. ເຂົ້າໄປເບິ່ງໂລດໃນຊ່ອງທີມງານສາຍບຸນທີ່ເພິ່ນໄປຊ່ວຍເຫຼືອວ່າ ເຂົ້າໄປເບິ່ງກ່ອນວ່າເພິ່ນເວົ້າແນວໃດ ແນວໃດມັນມ່ວນ. ເຮົາບໍ່ຮູ້ຈັກຊ່ອງເຂົາວ່າມັນເປັນຈັ່ງໃດ. ເຈົ້າເລື່ອນເຂົ້າໄປໃນຢູທູບ ເຈົ້າເຫັນແຫຼະ ເຈົ້າຄຸ້ນໆແຫຼະ ເຈົ້າເຂົ້າໄປໂລດ. ເຈົ້າຈະເຂົ້າເບິ່ງຊ່ອງຂ້ອຍ ເຈົ້າເຂົ້າ ເຈົ້າເລື່ອນໄປຊິມີຜູ້ນ້ອຍໆ ແມ່ບຸນບ້ານເຮົາບໍ? ແມ່ນ ແມ່ບຸນບ້ານເຮົາກໍມີ ສາວບຸນບ້ານເຮົາກໍມີ ແມ່ມີສອງຊ່ອງ. ເຈົ້າເຂົ້າໄປຊ່ວງປີກາຍນີ້ມີນ້ອຍໆພຽງນີ້ ເຈົ້າເຂົ້າໄປເບິ່ງໂລດຈັ່ງຊີ້ເລີຍ. ຊິບອກໃຫ້ເຂົາເວົ້າຫາເດີ ເຂົ້າໄປເລື່ອນໄປ ໄປເບິ່ງກ່ອນ ແມ່ບຸນລາວເຄີຍເຮັດວຽກຢູ່ໃສປີກາຍນີ້ ເຈົ້າເລື່ອນໄປແລ້ວເຈົ້າຊິເຫັນໂລດເດີ. ໂດຍ ເອົາ ກັບກ່ອນ ບັດນີ້ເວົ້າຫຼາຍແຮງຍາວແລ້ວ. ເອົາ ສະບາຍດີເດີ ສະບາຍດີ. ໂດຍ ເອົາ ພີ່ນ້ອງເນາະ ສຳລັບຄລິບນີ້ສາວບຸນຊິຂໍໂຕກັບກ່ອນ. ພໍ້ກັນໃນມື້ໜ້າພຸ້ນລະ. ມື້ນີ້ກໍຊື້ກະຕິກມາໃຫ້ນ້ອງອາເບີຍເນາະ. ຂອບຄຸນຂອບຄຸນທຸກກຳລັງໃຈເດີ. ໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າ. ສຳບາຍດີ.